ນີ້ ປະມານຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດຄົນ. ວ່າຊ່ອຍກັນ ແປດຄົນ ຄົນລະເລັກຄົນລະນ້ອຍ. ໂດຍ. ເອົາບໍ່ໂຕນີ້? ເອົາ. ເທົ່າໃດນີ້? ເອົາຫ້າບໍ່? ໂດຍ ປະມານ 20 ໂລ. ໂຕນີ້ 300,000 ເອົາ 250,000 ນຳ. 250,000. ຫຼຸດໃຫ້ພິເສດ. ບໍ່ໂຕ ພໍດີງາມ ເຕີມເລີຍ 230,000 ເນາະ. ເຕີມ 20,000 ເງິນເຫຼືອມີແຕ່ 230,000. ເບິ່ງ ເລີຍລາວຫຼຸດໃຫ້ 250,000 ເຕີມ 20,000 ຈ້ະ. ໂອເຄ ພໍ່ພີ່ນ້ອງເນາະ ຕອນນີ້ທາງທີມງານເຮົາກໍເດີນທາງມາພຸ້ນແຫຼະ. ອັນນີ້ເຫັນທາງຫຼັງ ທາງທີມງານວ່າຊິຊື້ໄມ້ໃຫ້ນ້ອງອັບດຸນ ພີ່ນ້ອງເອີຍ ເພື່ອຊິເຮັດເຮືອນຄົວໃຫ້ນ້ອງເພິ່ນ ພີ່ນ້ອງເນາະ. ເປັນແນວໃດ ໄປເບິ່ງໄປຊົມນຳກັນ ພີ່ນ້ອງເນາະ. ຖ້າໃຜບໍ່ຮູ້ຈັກນ້ອງອັບດຸນ ຊິຂຶ້ນແບບຄລິບບ່ອນອີ່ຫຍັງລະ ແຖບບົນ ພີ່ນ້ອງເນາະ ແຕ່ວ່າກັນ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າ ພີ່ນ້ອງເນາະ. ເດີນທາງມາສາມທ່ານ ພີ່ນ້ອງ ສະບາຍດີເດີ. ໂອ້ຍ ສອງໜຸ່ມ ສະບາຍດີພີ່ນ້ອງເອີຍ. CEO ຈັດການ ພີ່ນ້ອງເອີຍ. ໄປ ແຕ່ວ່າໄປເບິ່ງໄມ້ກ່ອນ ພີ່ນ້ອງເອີຍ. ຂຶ້ນກັບອ້າຍອານົງວ່າ ອ້າຍອານົງລາວຮູ້ວ່າເຮົາຕ້ອງໃຊ້ໄມ້ເທົ່າໃດເທົ່າໃດນະ ເພາະວ່າທາງບ່າວເຈັບກະບໍ່ຮູ້ປານໃດ. ເຮັດກັນວ່າເຮັດເທິງແອ້ມເລີຍບໍ່? ລາຍເທິງແອ້ມເລີຍບໍ່? ໂຕໃດ? ອັນນັ້ນໄມ້ຕົງໄມ້ຄ້າງ ໄມ້ລູກຕັ້ງຫຍັງໝົດເລີຍບໍ່? ໄລ່ໝົດເລີຍບໍ່? ໄລ່ເບິດເລີຍ. ໄລ່ເບິດເລີຍເນາະ. ໂດຍ. ໄລ່ເບິດເດີ ໜຶ່ງ ມາ ໃສ່ເຈ້ຍ. ເຈ້ຍໃນລົດ. ຢ່າແລ້ວ ເອົາໂຕນີ້ມາ. ໂທລະສັບກໍໄດ້. ຢູ່ຫັ້ນນະ. ບໍ່ເຫັນບໍ່? ປຽກ ປຽກ. ໂອ້. ຢ້ານອ້າຍປຽກ. ໄມ້ງາມຢູ່ ໄມ້ເນາະ ມີແຕ່ໄມ້ງາມ. ໂຕນີ້ ໄມ້ນີ້ເສັ້ນຕາມເຮົາຊື້ກັບບ່າວເມກໃຫ້ບ່າວຕູນນະ ອັນນີ້ 48. ໄມ້ຢູ່ຫ້າງບໍ່ແພງປານໃດ. ບໍ່ແພງເນາະ. ສະບາຍເນາະ. 10 ບາດໂລດ. ໄມ້ 48 ກ່ອນ. 110,000. ເຮົາຕ້ອງອອກແບບກ່ອນເນາະ. ວາງໂຄງສ້າງ. ໜຶ່ງ ໜຶ່ງ ສອງ ສາມ ສີ່ 3 ແມັດນີ້ມີສາມອັນ ສາມໂຕກໍພໍ ສີ່ອັນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດ. ເອົ້າ ກໍຖືກກັນແລ້ວແທ້ນີ້ ບ້ານນ້ອງເມກ ເມກຫຍັງກໍແພງນີ້. 80. 90. ແສນເທົ່າໃດ? 110,000. ອັນນີ້ 110,000. ນະ ໄມ້ 58 ນີ້. 48. ເອີ 48 ໄມ້ 48. ມັນແຕ່ວ່າຕອນນີ້ເອົາເທົ່າໃດລະ? ລືມລະ. 22. 22 ແລ້ວກໍຕົວນັ້ນ ສາມ ສາມ ແຕ່ວ່າໃຫ້ແມ່ເພິ່ນໄລ່ເງິນກ່ອນວ່າເທົ່າໃດ. ຂໍໄລ່ແບບຄ່າວໆ ໜຶ່ງ ມັນຊິບໍ່ພໍ ຖ້າວ່າຢາກໃຫ້ມັນໄລ່ເຫຼືອເລີຍກໍພໍດີ 25. ອໍ. ມັນຍັງມີເຫຼືອຕົວນີ້. ບໍ່ ກໍຢ່າລະ ມັນແຕ່ວ່າເຮົາຊິເອົາແປ້ນ ຄັນເງິນເຮົາເຫຼືອ. ເອີ ເພາະມັນ ເອົາແປ້ນເພີ່ມອີກ. 22 ນີ້ກໍຊິເຫຼືອ ກໍເຫຼືອບໍ່ຫຼາຍນະ ຈັກຊິພໍຢູ່ບໍ່ກໍ ບໍ່ຮູ້ ເຮົາຊິເອົາຈັກແຜ່ນ ແປ້ນ. ແປ້ນ ເອົາແປ້ນປູກ່ອນ. ແປ້ນປູ ແປ້ນແອມຫຼັງ ເອີ ແປ້ນປູກໍເອົາເດີ ນີ້ໜາ 20 ເນາະ. ໂດຍ. ບໍ່ເຖິງດອກ ໜາ 18 ນີ້ແຫຼະ ບໍ່ເຖິງດອກ ໜາ 20 ໜາ 10 ໜາ 18 ຄັນໜາ 20 ກໍ 3 ແມັດ ກໍໄລ່ເບິ່ງ 3 ແມັດກໍຖືກຢູ່ 15 ແຜ່ນ. ເອົາ ໜາ 15 ກ່ອນເນາະ. ເອີ. ໄດ້ຢູ່ ເອົາ 15 ແຜ່ນ ພໍຢູ່. ແຕ່ 15 ແຜ່ນນີ້ ເຮົາໄດ້ຕັດເຄິ່ງ ເຮືອນບໍ່ຍາວເດ້ ມັນໄດ້ 4 ແມັດເດ້ນີ້ ແມ່ນບໍ່? 4 ແມັດ. ຈັກແມັດອັນນີ້? 4 ແມັດອັນນີ້. 4 ແມັດ ຕັດເຄິ່ງນີ້ 2 ແມັດ. ມັນກະເທີນ ເພາະເຮືອນເຮົາເອົາກອງມາເປັນ 3 ແມັດນະ. ແມ່ນບໍ່? ເຮືອນຄົວ 3 ແມັດ ທາງຍາວ 3 ທາງກວ້າງ 2 ແມັດ 5 ເຫຼືອ 3 ແມັດ. ສ່ຳກັນ ແຕ່ວ່າເຮັດແນວໃດກໍໄດ້ ບໍ່ໃຫ້ຄວັນໄຟມັນເຂົ້າເຮືອນນະ. 3 ຄູນ 3. ຄິດອອກຢູ່ບໍ່? ເອີ ໃສ່ນັ້ນເອົາແຫຼະ ເຮົາກໍໃສ່ດິວເອົາ ອ້ອມເລີຍ ແຕ່ວ່າແອ້ມສາມແຜ່ນພໍນະ ເພາະເຮືອນບໍ່ສູງເດ້ ແອ້ມສາມແຜ່ນ ແລ້ວກໍໃສ່ດິວເລີຍບັດນີ້ ເຂົ້າໃຈບໍ່? ເພາະວ່າເວລາດັງໄຟເດ້ ມັນຊິບໍ່ນັ້ນບໍ່? ບໍ່ເປັນຫຍັງ ເພາະວ່າສາມແຜ່ນມັນບໍ່ສູງເດ້ ສາມແຜ່ນກໍມັນຊິສູງຊະ ນ້ອງເມກເນາະ ຫຼືວ່າສອງແຜ່ນກໍພໍແລ້ວນີ້ ແມ່ນບໍ່? ເຮັດຂີ້ໄຟປານນີ້ນີ້ ພຽງຄົນບໍ່ພະໃສ່ນະ ແຕ່ເຮົາກໍໃສ່ດິວເອົາບັດນີ້ ເພາະສູງກໍບໍ່ສູງປານໃດດອກ ປະມານແມັດ ເຮັດຄືນ້ອງເດີມຫັ້ນບໍ່? ຢູ່ລຸ່ມບໍ່? ເຊັດລຸ່ມເລີຍບັດນີ້? ບໍ່ ແຕ່ວ່າອັນນັ້ນນະ ຕາໜ່າງ. ໂດຍ ແບບນັ້ນ ແຕ່ວ່າໂຕນີ້ບໍ່ໄດ້ຢູ່ ບໍ່ລຸ່ມ ເພາະມັນເປື້ອນເດ້ ເນາະ ແມ່ນບໍ່? ແມ່ນ ມັນເປື້ອນ. ເຮົາຕ້ອງເທອີກບາດ ຍັງໃສ່ຫຼາຍໂຕນັ້ນ ຈັ່ງຊິຫາແຮ່ຊາຍ. ເຮັດຄືເຮືອນຫັ້ນແຫຼະ ເຮົາຍົກ ຂໍແຕ່ວ່າມັນຕ່ຳກວ່າໂຕນັ້ນໄດ້ລະ. ແຮ່ຊາຍມັນຊິແພງພີ່ເນາະ ມັນແພງກວ່າໄມ້ແປ້ນອີກ ປູນກໍແສນປາຍເນາະ ແຮ່ຊາຍອີກ ເຂົາສົ່ງໃຫ້ເຮົາ ເຂົາບໍ່ສົ່ງອີກ ໜ້ອຍດຽວ ສົ່ງຫຼາຍ ສົ່ງສ່ຳລ້ານ ສ່ຳລ້ານນັ້ນນະ ລ້ານປາຍ ແຮ່ກໍປະມານລ້ານໜຶ່ງເຂົາສົ່ງ ຈັກບໍ່ ຊາຍກໍລ້ານໜຶ່ງສົ່ງ ແລ້ວເຮົາເຮັດກະເທີນ ເຫຼືອ ກໍເລີຍວ່າເອົາສ່ຳນີ້ຊະ ງົບມັນບໍ່ພໍ ນີ້ກໍຢ້ານຈະບໍ່ພໍຢູ່ບໍ່ ແຕ່ສັງກະສີນີ້ບໍ່ໄດ້ດອກ ສັງກະສີ ໃສ່ສັງກະສີທຳມະດາເອົາ ຖ້າບໍ່ໄດ້. ເງິນ 4 ລ້ານ 6. ຖ້າບໍ່ໄດ້ກໍໃສ່ສັງກະສີທຳມະດາ. ຫາກໍເອົາເງິນເມື່ອກີ້ນີ້ ເອົາ ລອງນັບເບິ່ງຫານ້ອງ 700 ບາດ ໄດ້ແຕ່ສ່ຳນັ້ນ ເຂົາຫັກເປີເຊັນ 3 ເປີເຊັນ. 700 ກໍໄດ້ 4 ແສນປາຍ. ຫັກອອກເລີຍ 4 ເປີເຊັນ. 63 ພັນ 63 ພັນ ຫັກອອກ 700 6 7 40 47 47. ສ່ຳນັ້ນແຫຼະ. 47 ກະແມ່ນບໍ່? 6 7 47 ຫັກໄປ 7000 ກີບເນາະ ຫັກໄປແມ່ນບໍ່? 7000 ນີ້ກະ 60 ເດ້ແມ່ນບໍ່? ເນາະ. 470,000 ກີບເດ້ພວກນີ້ 463 ພັນ ແມ່ນບໍ່? 70. ປະມານນັ້ນແຫຼະ. ກະຢ່າ ເອົາແຕ່ສ່ຳນີ້ແຫຼະ ບໍ່ເປັນຫຍັງ ຊິໄລ່ມັນຍາກມັນຊາ ເອົາຕາມນີ້ແຫຼະ ໄດ້. ເອົາເລີຍບໍ່ແປະ? ເອົາເລີຍ. ເພາະໂຕນີ້ຖືກຢູ່ 2,240,000 ກີບ ຖ້າວ່າເອົາໄມ້ແປ້ນ 20 ແຜ່ນ ເພາະວ່າເຮົາຕ້ອງເອົາໄມ້ແປ້ນເປັນດິວເດ້ ເຂົາຜ່າເປັນດິວ. ໄດ້ຕິ? ໄດ້ຄືກັນ. ມີຢູ່ໂຮງຊອຍເຂົາເນາະ. ກໍໜ້າຊິມີຢູ່ ພີ່ນ້ອງເຂົາເນາະ. ໂດຍ. ເອີ. ຢູ່ແຖວໃດນີ້? ບ້ານຕາກ່ຽວ. ອໍ ຕາກ່ຽວເກົ່າຫວາ? ຕາກ່ຽວ. ບ້ານຕາກ່ຽວ ຕາກ່ຽວ ບ່ອນດຽວແຫຼະ ບ່ອນວັດນັ້ນແຫຼະ. ຕາກ່ຽວໃໝ່. ໂດຍ ຕາກ່ຽວໃໝ່ແຫຼະວັດ. ເບິ່ງເດີ ລ້ານ 6 ແມ່ນເນາະ? ລ້ານ 6. ລ້ານ 6 ມາບວກອັນນີ້ກໍຖືກ 3 ລ້ານ 3 ລ້ານ 8. ເງິນຍັງເຫຼືອອີກຊັ້ນ ເງິນ 4 ລ້ານ 6. ຊື້ນັ້ນເດ້ ຊື້ເສົາ. ໂອເຄ ໂອເຄ. ຖືກຢູ່ 3 ລ້ານ 8 ແສນ 40 ພັນກີບ. ໂດຍ. ກໍພໍດີເຮົາກໍໃສ່ນ້ອງເພິ່ນເລີຍ ໃຫ້ເພິ່ນສົ່ງເລີຍຕີນເສົາ ເຮົາກໍໃຫ້ຄ່າ ໄດ້ບໍ່? ນ້ຳມັນ. ເອົາຕີນເສົາໄປເລີຍໄດ້ບໍ່? ໃສ່ນ້ຳມັນ ມັນບໍ່ຫຼາຍຫັ້ນນະ. ເສົາກໍບໍ່ໃຫຍ່ດອກ ຕີນເສົາຢູ່ສ່ຳນີ້ ນີ້ນະ ສູງສ່ຳນີ້ນະ ແຕ່ຕົວຢ່າງອັນນີ້ພື້ນດິນ ຕີນເສົາ 30 ນີ້ແຫຼະ ສູງ 30. ນີ້ນະ ຢູ່ລຸ່ມນີ້ ອອກທາງນີ້ແຫຼະ ອອກນຳກັນທາງນີ້ ໄປທາງນີ້ເອົາ ມັນຈຶ່ງສະບາຍ ທາງໜອງບົວໄຊນີ້. ຊື້ຢູ່ນີ້ບໍ່? ຢູ່ປ້ຳນ້ຳມັນນີ້ບໍ່? ມີຢູ່ປ້ຳນ້ຳມັນ? ບໍ່ ຢູ່ລຸ່ມອີກໜ້ອຍໜຶ່ງນະ. ໂອ້ ຮ້ານນີ້ບໍ່? ຮ້ານນັ້ນບໍ່? ຈັ່ງຫວາ. ຮ້ານພໍ່ນ້ອຍ. ໜ້າຊິແມ່ນ. ເຈົ້າ ຮ້ານພໍ່ນ້ອຍ ບົວເຊ. ໂດຍ ໄດ້ບໍ່? ຖາມລະເບິ່ງ ຄັນໄດ້ກໍ ກໍຄືຊິໄດ້ຢູ່ ເພາະວ່າມັນກໍບໍ່ໄດ້ໜັກໜາສາຫັດອີ່ຫຍັງ ກໍເຮົາເຕີມນ້ຳມົກນ້ຳມັນໃຫ້. ຫົກເສົາ ຊື້ໜ້ອຍ ໆ ຫົກເສົາໜ້ອຍໆ. ເຈົ້າເທົ່າໃດ? ໂດຍ ໂດຍ ໃຫ້ຄ່ານ້ຳມັນເພິ່ນເລີຍ. ເອີ ກໍໄດ້ຢູ່. ໄລ່ຄ່ານ້ຳມັນເລີຍແໝ່ ຄ່າເສົາເລີຍ ຄ່າຕິດເສົາ. ອ້າວ ແມ່ໄລ່ເລີຍ ໄລ່ກັບແປ້ນເລີຍແໝ່ ກັບແປ້ນເລີຍ ກັບຄ່າ ໂດຍ ໂດຍ ໃສ່ຄ່ານ້ຳມັນລາວ ຄ່ານ້ຳມັນນຳ ພີ່ນ້ອງເອີຍ ເພາະວ່າ ໂຕນັ້ນມັນບໍ່ແມ່ນວຽກລາວເດ້. ເອົາໃສ່ ແຕ່ວ່າລາວກໍເທິນໄດ້ໄປເດ້ ໂດຍ ກໍຫາໜ້ອຍໜຶ່ງນະ ລົງໄປຫຼາຍເຕີບເດ້ ແຕ່ປ້ອມໄປເນາະ ແຕ່ປ້ອມໄປ ແຕ່ປ້ອມໄປກໍຫຼາຍເຕີບຢູ່ ພຸ້ນລຸ່ມ ຫຼັກໜຶ່ງ ຫຼັກໜຶ່ງນະ ເປັນງາມ. ປ່ອງຢ້ຽມບໍ່ມີດອກເນາະ ປະຕູເດ້ ໃສ່ບໍ່ປະຕູ? ຈັງຫວະໄດ້ຕົວນີ້ເດ້ ເອົາທາງໜ້າບໍ່ໃສ່ປະຕູ ມັນກໍໄກຂຶ້ນໝົດ ໃສ່ກັນໝາຊື່ບໍ່? ເຮັດແບບນັ້ນບໍ່? ເພາະວ່າທາງເຂົ້າເຮືອນເພິ່ນນະ ເພິ່ນໃສ່ແລ້ວລັອກນະ. ແມ່ນ ໃສ່ ຫຼືວ່າກັນນະ ເບິ່ງກັນວ່າຊິເປັນແບບໃດ ເບິ່ງງົບເບິ່ງເງິນ ວ່າກັນ. ແຕ່ວ່າຕີນເສົາ ເບິ່ງ ລອງໂທຖາມຕີນເສົາເທົ່າໃດ ມີບໍ່? ລອງບໍ່? ໂທຖາມພໍ່ນ້ອຍກ່ອນ ມີບໍ່ຕີນເສົາລະ ພີ່ນ້ອງເອີຍ. ພໍ່ນ້ອຍ ພໍ່ນ້ອຍ ເບິ່ງ ໂທຖາມພໍ່ນ້ອຍ ຕີນເສົາ ມີບໍ່ ຕ່ຳ ຕີນເສົາຕ່ຳສຸດເນາະ ຕ່ຳສຸດແລ້ວກໍ ເນາະ ແລ້ວກໍຕີນເສົາຕົວໜຶ່ງນີ້ ໂດຍພໍ່ ອັນນັ້ນມີບໍ່ ຕີນເສົາຕ່ຳສຸດນະ ຕີນເສົານ້ອຍນີ້? 30 ເຊັນບໍ່? ມີ 30 ເຊັນ ບໍ່ມີບໍ່? 20 ເຊັນບໍ່ມີບໍ່? ບໍ່ ມີແຕ່ 30 ຕ່ຳສຸດແລ້ວ. ຕ່ຳສຸດ 30 ບໍ່? ໂດຍ ໂດຍ ມີຫຼາຍຢູ່ບໍ່? ແມ່ນ ເບິ່ງ ເບິ່ງ ເບິ່ງກ່ອນ ບໍ່ ປະມານຫົກຕົ້ນນີ້ນະ ມີໄດ້ຫົກຕົ້ນ. ໂອ້ ຫົກມີ ຫົກມີຢູ່ ຫົກ. ໂດຍ ໂດຍ ຕົ້ນເທົ່າໃດພໍ່? 50,000. ຕົ້ນໜຶ່ງ 50,000 ບໍ່? ຫົກຕົ້ນ ສາມ ຫົກ 18. ແມ່ນ. ໂດຍ ໂດຍ ເອົາເລີຍ ໂອເຄ ຈັກໜ່ອຍພໍ່ຊິໄປເອົາເລີຍ. ໂດຍ ໂດຍ ໂອເຄ. ນ້ອງຊື້ເຫຼັກຕະປູກີກ ເປັນແກັດເລີຍເດ້. ປູຫົກແກັດໜຶ່ງ ໂດຍ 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 ຕະປູຫົກແກັດໜຶ່ງ ຕະປູແປດແກັດໜຶ່ງ ແລ້ວກໍຕະປູ 10 ແກັດໜຶ່ງ ເພາະວ່າມັນຖືກແດ່ນະ ແກັດລະ 110,000 ພໍດີກໍ 330,000. ເຮົາພໍດີນ້ອງກໍໃຊ້ເງິນເອື້ອຍຕຸກຕາກັບເອື້ອຍສຸນີນີ້ມາຊື້ເຫຼັກຕະປູ. ດີ ເອື້ອຍເພິ່ນໂອນເງິນມາໃຫ້ 700 ດຽວຈັກໜ່ອຍຊິສະຫຼຸບໃຫ້ຟັງວ່າມີໃຜແດ່ທີ່ໂອນເງິນເຂົ້າມາຊ່ອຍນ້ອງອັບດຸນ ດຽວຊິອ່ານໃຫ້ຟັງຢູ່ນີ້ແຫຼະ. ນີ້ປະມານຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດຄົນ. ວ່າຊ່ອຍກັນ ແປດຄົນ ຄົນລະເລັກຄົນລະນ້ອຍ. ໂດຍ ກໍຄື ເອົ້າ ນີ້ເດີ ຊິລອງອ່ານເດີ. ພີ່ຕຸກຕາກັບພີ່ສຸນີຈາກປະເທດໄທ 700 ບາດ. ແລ້ວກໍພີ່ແອນຈາກອຸດອນນະ ແຕ່ວ່າເຮົາໄດ້ຊື້ລົດຖີບອີ່ຫຍັງຕ່າງໆ ເງິນຍັງເຫຼືອນຳບ່າວເຈັບກໍ 1,500,000. ອ້າຍຕ້ອມນີ້ເປັນໝໍນະ ລາວໂອນເງິນມາໃຫ້ 300,000 ກີບ. ແລ້ວກະເອື້ອຍແກ້ວໂອນເງິນມາໃຫ້ 1 ລ້ານ ແລ້ວກະເອື້ອຍນິຕາ ເປັນຄົນໄທຫັ້ນແຫຼະ ທີ່ໂອນໃຫ້ບ່າວເມກນະ ແຕ່ວ່າເງິນນຳບ່າວເມກຍັງເຫຼືອຢູ່ 1 ລ້ານ. ແລ້ວກະອ້າຍໂຕໂອນ 100,000 ແລ້ວກະເອື້ອຍວິວນ້ອຍ 300,000 ປະມານນັ້ນແຫຼະ. ພໍດີເງິນຍັງເຫຼືອນຳບ່າວເຈັບກະລວມເລີຍນຳບ່າວເມກອີ່ຫຍັງກະ 4,600,000 ປະມານນີ້ແຫຼະ. ມີແຕ່ວ່າຊິຈ່າຍນີ້ກ່ອນ ບ່າວເມກກະໂອນໃຫ້ 1 ລ້ານ ເງິນທີ່ເຫຼືອ ແລ້ວກະເຮົາກະຊິໂອນ ໂອນເອົາບັນຊີເອົາບໍ່? ໂດຍ ໂອນເອົາຫັ້ນລະ ບໍ່ມີນະ. ປີດຮອດເລີຍ. ພີ່ນ້ອງເອີຍ ຊື້ໄມ້ໃຫ້ນ້ອງເພິ່ນ ພີ່ນ້ອງ ເຮັດເຮືອນຄົວດຳເນີນເລີ່ມແລ້ວບາດນີ້ ພີ່ນ້ອງເອີຍ. QR ແມ່ນ ໂອນໃຫ້ເພິ່ນເລີຍ ເຮົາກໍຊິໂອນໃຫ້ເພິ່ນເລີຍນະ. ແລ້ວວ່າໂອນໃສ່ຂ້ອຍບໍ່? ຊິໂອນບາດດຽວແບບນັ້ນບໍ່? ຄືກັນນັ້ນແຫຼະ. ໂອນໃສ່ເຮົາກໍໄດ້ຊັ້ນ. ເຮັດແນວໃດກໍໄດ້ພີ່ນ້ອງເອີຍ ບໍ່ໃຫ້ເງິນເສຍ ກີບໜຶ່ງກໍບໍ່ໃຫ້ເສຍເດີພີ່ນ້ອງ. ເພາະຜູ້ໃຫຍ່ເພິ່ນຕັ້ງໃຈຢາກຊ່ອຍນ້ອງເພິ່ນ ເອົາໄປເຕັມທີ່. ປ້າ 4 ລ້ານ 40 ພຸ້ນນະ. ແລ້ວວະ ໄດ້ໝົດນະ ຢູ່ພຸ້ນກໍ 3 ແສນເດ້ ແຕ່ຊື້ກໍ 3 ແສນ 10 ໄປຕື່ມອີກ. ຂ້ອຍກໍຊື້ເຫຼັກຕະປູແລ້ວບາງຢາ 3 ແສນ 10 3 ແສນ 30 ແມ່ນບໍ່? 3 ແສນ 30 ນີ້ແຫຼະ. ກໍ ເບິ່ງໄລ່ກ່ອນ 4 ລ້ານ 6 ແສນ ລົບ 4 ລ້ານ 0 40 4 ລ້ານ 6 ແສນ ລົບໃຫ້ 4 ລ້ານ 5 ລ້ານ 4 60 ພັນກີບ 40 ເຫຼືອ 3 ລ້ານ ເຫຼືອຢູ່ 5 ແສນ 5 ແສນ 5 ແສນ 60 60 ພັນກີບ ແມ່ນບໍ່? ແມ່ນ 5 ລ້ານເດ້ພີ່ນ້ອງເອີຍ ລືມ. ແລ້ວກະລົບໃຫ້ 3 ແສນ ລົບໃຫ້ 3 ແສນ 30 ຍັງເຫຼືອຢູ່ 2 ແສນ 7 ລົບ 3 ແສນ 30 2 ແສນ 30 560 ລົບ 3 ແສນ 30 2 ແສນ 30 ເທົ່ານີ້ແຫຼະເງິນນຳເຮົາ. ຕື່ມບັດນີ້ ເພາະວ່າເສົາມັນບໍ່ພໍ 70 ພັນກີບ ຕື່ມ ບໍ່ພໍບໍ່? ເອົາ ເສົາ 3 ແສນນີ້ ຫົກໂຕ ຫົກຕົ້ນ 3 ແສນ ເຮົາຕື່ມກໍໄດ້ຊັ້ນ ບໍ່ເປັນຫຍັງ ຕື່ມ ໂຕບໍ່ພໍ ຕື່ມ 70 ພັນກີບ ໄດ້ ໄດ້ຢູ່ ໄດ້ຢູ່ ຕື່ມ ເພາະວ່າເງິນນ້ອງມັນບໍ່ພໍ ພີ່ນ້ອງເອີຍ. ບໍ່ພໍ 70 ພັນ ພີ່ນ້ອງເນາະ ແຕ່ວ່າເງິນນີ້ໝົດເລີຍແລ້ວບັດນີ້ ແມ່ນບໍ່? ເບິດເລີຍ ບໍ່ເຫຼືອ. ໝົດເລີຍ. ຂອບໃຈແຫຼະທາງຜູ້ໃຫຍ່ເພິ່ນເນາະ ຈັກທ່ານ ສາມ ສີ່ ຫ້າ ເຈັດທ່ານ ຫົກ ເຈັດ ແປດ ອັນນີ້ກໍສອງຄົນໄດ້ຢູ່ນີ້ເດ້ ແປດທ່ານ ແປດທ່ານ ພີ່ນ້ອງເອີຍ. ຂອບໃຈຫຼາຍເພິ່ນ ຢູ່ດີມີແຮງພີ່ນ້ອງເອີຍເນາະ ໄດ້ຊ່ວຍເຫຼືອຄົນທຸກຄົນຍາກ ຂໍເອົາໂມບຸນນຳແຫຼະ ບຸນກຸສົນອັນໃຫຍ່ຫຼວງ ໄດ້ຊ່ວຍເຫຼືອຜູ້ທຸກຜູ້ຍາກ ຂາດເຂີນເດັກກຳພ້າກຳພ້ອຍນີ້ເນາະ ບຸນກຸສົນນັ້ນໄປຮອດໄປເຖິງ ໄຟເບິດກ່ອນ ໂອນ ທ່ານເນາະ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີແຫຼະພີ່ນ້ອງເອີຍເນາະ ສຸຂະພາບຮ່າງກາຍແຂງແຮງ ແຂງແຮງ ທີ່ໄດ້ຊ່ວຍເຫຼືອທາງນ້ອງອັບດຸນເພິ່ນ ນີ້ໄດ໋ ມັນບໍ່ຖືກກັນບໍ່? ຄິວຄົນຕາບໍ່ຖືກກັນບໍ່? ລະບົບຂັດຂ້ອງ. ໂອ້ ແລ້ວ ແລ້ວ ຄັນນັ້ນ ມາເດີ. ເງິນບໍ່ພຽງພໍຈັກ. ລະບົບຂັດຂ້ອງນະເດ້ ນະ ມັນບໍ່ໄດ້ ລະບົບຂັດຂ້ອງ ກະລຸນາຕິດຕໍ່ຫາສາຍດ່ວນ ຕິດຕໍ່ ໂທໂລດ ສາຍດ່ວນ. ໂອ້ ສັນຍານບໍ່ມີ ສັນຍານຍາມແຮງ ເປີດຮອດເດີ ຍາວເນາະ ເປີດເລີຍເດີ ສົມພໍ ໂອນບໍ່ໄດ້ ໂທຫາສາຍດ່ວນກໍໂທແຫຼະ ມັນບໍ່ມີສັນຍານ. ເປີດຮອດນຳນ້ອງຫັ້ນແຫຼະ ນຳນ້ອງເອງ ໂທລະສັບໜ່ວຍນັ້ນເດີອ້າຍເດີ. ມັນຢູ່ໄກບໍ່? ບໍ່ ບໍ່ໄດ້ເປີດ. ມາ ບັດນີ້ພີ່ນ້ອງເອີຍ ເຊື່ອມນຳອ້າຍອານົງ ບັດນີ້ໜ້າຊິໄດ້ຢູ່ຕິບໍ່? ໄດ້ບໍ່? ໜ້າຊິໄດ້ຢູ່ ໂທລະສັບມັນຄ້າງ ຕ້ອງຖ້າເດ້ ຄົນໃຈຮ້ອນບໍ່ໄດ້ເດ້ ໂທລະສັບໜ່ວຍນີ້ ຕ້ອງຖ້າ. ເທົ່າໃດ? 4,040,000 ກີບ. 4 ລ້ານ 4 ລ້ານ 40. 4,040,000 ກີບ. ໂອ້ ເລກງາມ 4040. ຮຽບຮ້ອຍພີ່ນ້ອງ 4,040,000 ກີບ. ເງິນຍັງເຫຼືອນຳບໍ່ເຈັບພີ່ນ້ອງເອີຍ ນີ້ 230,000 ຍັງນະ ຮຽບຮ້ອຍບັດນີ້. ໃຫ້ແມ່ເພິ່ນເຊັກເບິ່ງວ່າເງິນເຂົ້າຫຼືບໍ່ ດຽວວ່າກັນນະ. ໄປບັດນີ້. ແລ້ວບໍ່ຈັກ ໄປ. ມາທາງນີ້ບັດນີ້. ໄມ້ແປ້ນເທົ່າໃດລະ? 20 20. ນີ້ພີ່ນ້ອງເອີຍ. ນະ ດຽວ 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 ໝໍ້ບໍ່ກິນບໍ່ໂຕນີ້? ກິນໄດ້ໂຕນີ້ ບໍ່ໄຫວໂຕນີ້. ປ່ຽນນະ ປ່ຽນກ່ອນ. ຕອນນີ້ເຮົາມີສິດເດ້ ອ້າຍນ້ອງເອີຍ. ເອົາບໍ່ໂຕນີ້? ເອົາ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ນຳປະທານເຈັບ 13 ໂຕນີ້ ໂອ້ ໜັກເວີຍ ໜັກເລີຍ. 4 ແມັດປາຍເວີຍນີ້ 4 ແມັດນັ້ນແຫຼະ. ໄດ້ເດີ. ວາງເດ້ ກະຖືກ ຕ້ອງລົ້ມເຂົາໄດ້ແຕກເລີຍ. ໂອ້ຍ ໂຕນີ້ແຕກແລ້ວເດ້ ຕົ້ນໜຶ່ງ 15,000 ບາດນີ້. ເທົ່າໃດລະ? ສີ່ບໍ່? ໂອ້ ໜັກເວີຍ 14 ແລ້ວເບິ່ງລະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໄດ້ບໍ່? ແປດ ເກົ້າ 10 11 12 13 14 15 16 17 20 ແຜ່ນ. ເພື່ອນ້ອງອັບດຸນ ພີ່ນ້ອງເອີຍ ຄົບບໍ່? 5 ຄູນ 10 ເອົາແລ້ວບໍ່? ໃສ່ກັນ 17 18 ແປດ ອັນນີ້ສອງແຜ່ນ ບໍ່ໄດ້ ບໍ່ໄດ້ ໝົດນີ້. ນ້ອງ ຈະບອກແມ່ແລ້ວເດີ ຂ້ອຍໂອນເງິນເຂົ້າແລ້ວ ໃຫ້ເພິ່ນເຊັກເບິ່ງວ່າເຂົ້າແລ້ວບໍ່ ຫຼືວ່າຫຍັງ. ໄດ້ຢູ່ດອກ ເອົາເດີ. ນີ້ຈັກແມັດ? 5 ແມັດບໍ່ໂຕນີ້? ແມ່ນ. 4 ແມັດບໍ່? ໂດຍ ເອົາໂຕ 4 ແມັດ ລາຄາໂຕ 5 ແມັດບໍ່ແມ່ນນະ ແສນປາຍ ແສນຫົກ ແສນແປດ. ເທົ່າໃດລະ? ຄົບບໍ່? ຄົບບໍ່? ຮະ? ໄປຫາຄົນ 10. ເອົາຫາ 10 ມາ. ເລືອກ ເລືອກ ເລືອກຕົວງາມເລີຍ ອ້າຍນ້ອງເອີຍ. ເທົ່າໃດນີ້? ເອົາຫ້າບໍ່? ອັນຫຍັງ? ຫ້າບໍ່? 50 ເອົາສາມໂຕ. ສາມໂຕບໍ່? ເຮັດເສົາເດ້ ເນາະ. ດີນະ ມັນຊື່ເດ້. ໃສ? ບໍ່ ມີແຕ່ເທົ່ານີ້ແຫຼະ ແລ້ວລົງໄປເອົານັ້ນເລີຍ ຕີນເສົາເດ້ ແຕ່ວ່າເອົາໃຫ້ເງິນນັ້ນແຫຼະ ໃສ່ນ້ຳມັນລົດ. ນັ້ນເຮືອນພໍ່ນ້ອຍເຈົ້າບໍ່? ບ້ານພູເຊ. ນີ້ນະ ໃກ້ໆ ນີ້ ແຕ່ປ້ອມຍາມນີ້ກໍຫຼັກໜຶ່ງ ເຮົາຊິເຂົ້າທາງນີ້ ເຂົ້າທາງນີ້ເອົາ ມັນຈຶ່ງສະບາຍ. ໂດຍ ແມ່ນ ໄປນີ້ມື້ຊ້າຍ ບໍ່ ໄປນຳກັນຫັ້ນແຫຼະ. ໂດຍໆ ພໍເອົາຈ່າຍເງິນໃຫ້ເພິ່ນແລ້ວ ຄ່ານ້ຳມັນລົດ. ເພິ່ນບອກແລ້ວບໍ່? ເພິ່ນບອກແລ້ວບໍ່? ແມ່ລາວບອກແລ້ວບໍ່? ຄ່າເອົາຕີນເສົາຫັ້ນນະ. ເຮົາຊິຈ່າຍຄ່ານ້ຳມັນລົດຫັ້ນນະ. ບໍ່ໄດ້ບອກວ່າ ແຕ່ວ່າເຮົາ ລາວໄລ່ແລ້ວ. ໂດຍ ແຕ່ລາວໄລ່ຮຽບຮ້ອຍໝົດ. ໄປ ອອກໄປເລີຍ ໄປ ພີ່ນ້ອງເອີຍ ເດີນທາງ ເຈີກັນຢູ່ທີ່ ຢູ່ທີ່ ບ້ານໜອງດຸນ ທີ່ ໄຫນຄັບ? ບ້ານໜອງດຸນ ໜອງດຸນ ນ້ອງອັບດຸນ. ແຕ່ ໂອ້ ໃຫຍ່ອະລັງການເນາະ ເຮັດໃຫຍ່ອີ່ຫຼີ. ສະບາຍດີເດີພໍ່ເດີ. ເຮັດໃຫຍ່ອີ່ຫຼີ ເທໝົດແລ້ວນີ້. ໃໝ່ໆບໍ່ນີ້? ໂອ້ ຄືໃໝ່ໆບໍ່? ເຮືອນບໍ່ໃຫຍ່ ຕະກ້ຽວ. ໂອ້ ກາເຟນັ້ນບໍ່ນີ້ ເພມິກບໍ່? ນ້ອຍ ເຮັດຫຼາຍແທ້ ຈັກເພມິກ ເພກາງ ເພນ້ອຍ. ໂອເຄ ພໍລະ ພໍລະ. ຕ່ຳສຸດຕົວໃດລະ? 15 ກໍໄດ້ ນ້ອຍສຸດນະ. ລາຄາສ່ຳກັນຫັ້ນຕິ? ໜ້າສ່ຳນັ້ນແຫຼະ 15 ແຫຼະ. ພໍເຊົາລາວ 15 ຕົວນີ້ບໍ່? ມັກຢູ່ດອກເນາະ. ໄມ້ບາກບໍ່? ໄມ້ບາກ. ເອົາໂທລະສັບກ່ອນເດີ ກໍໂອນເງິນກ່ອນ. ເອົາ ສູ້ອ້າຍນ້ອງ. ແຕກຕິເນາະ. ຫົກຕີນ ຫົກຕີນ. ໂອ້ ຕົວນີ້ຈົນເນາະ ກຸກຸລະກະ ແມ່ນໝົດບໍ່ນີ້? ຕົວນ້ອຍ ໂດຍ. ໂອ້ ໜັກຢູ່ເນາະ. ໂອ້ ປະມານ 20 ໂລ. ໜັກ 20 ໂລເນາະ ສອງ ໂດຍ ແສນປາຍ 4 ແມັດ ແສນ 160,000 ເນາະ. ໂຕ 5 ແມັດກະ 180,000 ໄມ້ຍາງ. ແຕ່ວ່າໂຕນີ້ມັນແກ່ນເດ້. ທ່ຽວໜ້າຊຸມກັນຕ້ອງການໂຕນີ້ໂຕຫານີ້ເດີ. ນີ້ບໍ່? ໂອ້ ມີແຕ່ເອົານຳລາວເດ້ ເອົານຳແມ່ເພິ່ນ ແມ່ຮ້ານຫຍັງ ລືມເລີຍ. ບໍ່ ບົນຫົວຂົວນີ້ ໃກ້ໆ. ເທົ່າໃດກໍພໍ? ໂຕນີ້ 300,000 ເອົາ 250,000 250,000 ຫຼຸດໃຫ້ພິເສດ. ບໍ່ໂຕ ຜູ້ດີງາມ ຕື່ມເລີຍ 230,000 ເນາະ. ຕື່ມ 20,000 ເພາະເງິນມັນບໍ່ພໍ ພີ່ນ້ອງເອີຍ. ເງິນເຫຼືອເທົ່າໃດ? ເງິນເຫຼືອມີແຕ່ 230,000. ເບິ່ງກັນ ເລີຍລາວຫຼຸດໃຫ້ 250,000 ຕື່ມ 20,000 ຈ້ະ. ວ່າກັນ 230,000 ໂອເຄ. ໂອນເອົາພໍ. ເອີຍ ມັນເປື້ອນນະເອີຍ. ໂອນເອົາ ມີນັ້ນບໍ່? ມີຢູ່ດອກ ພໍດີເຕີມ. ມີແຕ່ອັນນັ້ນໃຫ້ສົ່ງເສີມເລີຍ ໂອນເລີຍບໍ່? ໂອນກັບຂ້າບໍ່? ໂດຍ ຂ້າຢູ່ໜ້າຮ້ານ ໂອນໜ້າຮ້ານກັບຂ້າ. ໂອນໄດ້ກໍໄດ້ນະ ບໍ່ໄດ້ ບໍ່ເປັນຫຍັງດອກ. ອີ່ຫຍັງກໍໄດ້ນະ ມັນ 1,000 2,000. ແນວໃດມັນສະບາຍ ເຮົາມັກສະບາຍ ແນວສະດວກສະບາຍ. ຮູ້ຈັກໂຮງສີເຂົ້ານີ້ເນາະ. ເຮັດຫຍັງໂຕນີ້ແມ່? ເຮັດໂຮງລາຄົວ. ໂຮງຫຼັກຮົ້ວ. ໂອ້ ເສຍເງິນແມ່ນໜ້ອຍເດ້ ເຮັດໂຮງຫຼັກຮົ້ວກໍໄດ້. ຊື້ເຫຼັກໂຕນີ້ບັກແພງ. ແມ່ນ ແພງເລີຍເດ້. ບໍ່ແມ່ນ 800,000 ບໍ່? ນີ້ ເອີ ໂຕນັ້ນ 800,000 ນະ ໂຕລຸ່ມລ້ານປາຍ. ອັນນີ້ລ້ານປາຍໂຕນີ້. ໂດຍ ມັນໃຫຍ່ເດ້. ອັນນີ້ 800,000 ພວກອ້າຍໄປຕາມນີ້ ພີ່ນ້ອງເອີຍ ວ່າຊິຕັດຫຼັງຄາເຫຼັກ ສົ່ງຫຼັງຄາເຫຼັກແພງ. ເອີ ແຈ້ງໃຫ້ມັນແຈ້ງຂຶ້ນ. ແຕ່ວ່າມັນເໝາະສົມບໍ່ ກະເຫຼັກສ່ຳກັນກັບໄມ້ ໄມ້ກະລາຄາກະສູສີ ໄມ້ກະປະມານ 300,000 ແຕ່ວ່າໂຕນີ້ 6 ແມັດໃດ໋ ຕອນມີແຕ່ 5 ແມັດ. ໂດຍ ເຫຼັກມັນດີ ມັນຊິດີກວ່າແດ່. 250,000 ເຮັດເອງໂລດເນາະ. ເຮັດເອງ. ເອີ ສະບາຍ ເພາະດຽວນີ້ເຂົາຕ້ອງການເຫຼັກ ຕ້ອງການເສົານັ້ນ ຫຼັກຮົ້ວ ເພິ່ນເຮັດ ແຕ່ຄົດງໍກໍຢ່າໄປແຫຼະ. ໄປໄດ້ບໍ່? ມີສັນຍານຢູ່ບໍ່? ມີຢູ່. ໂອ້ຍນະ ເອົາປອກວິດບໍ່ ເອົາຫຍັງ ໃຊ້ໄດ້ບໍ່? ຄືວ່າລົດເກັງຫັ້ນບໍ່? ໃຊ້ລົດຫຍັງ? ໂອ້ ສັນຍານ ເນາະ. ຢູ່ນີ້ບໍ່ມີສັນຍານ ພໍຊິ ເດ້ ເຂົ້າແລ້ວ ເຂົ້າແລ້ວ. ຂອບໃຈ. ໂດຍ ໂດຍ ເອົາ ຂອບໃຈຫຼາຍພໍ່ ຢູ່ດີມີແຮງ. ປີໃໝ່ ໄປ ໄປ ກຳລັງຊິລົງມາມື້ນີ້ແຫຼະ ເພິ່ນເມືອແລ້ວ ແຕ່ປີໃໝ່ພຸ້ນ ຊິລົງມາອີກ ນະ. ເຂົ້າ ເຈົ້າເຂົ້າທາງໜອງບົວໄຊກໍໄດ້ ເພາະວ່າເຮົາຊິເຂົ້າທາງນັ້ນ. ທາງບໍ່ຍາກຕິ ບໍ່ ບໍ່ຍາກ ເຮົາຊິເຂົ້າ ທາງງ່າຍ ງາມຢູ່ ທາງແດງຢູ່ ແຕ່ມັນງ່າຍ. ໂອ້ ໜ້າ 18. ມາ ພໍ່ພີ່ນ້ອງ ທາງທີມງານເຮົາກໍຂໍອະນຸຍາດເດີນທາງກ່ອນນະພີ່ນ້ອງເນາະ. ກໍຊິແຈ້ງອີກເທື່ອໜຶ່ງພີ່ນ້ອງເນາະ ເລື່ອງງົບສ້າງເຮືອນຄົວໃຫ້ນ້ອງອັບດຸນພີ່ນ້ອງເນາະ. ມີເອື້ອຍຕຸກຕາ ແລ້ວກະເອື້ອຍສຸນີ ຝາກເງິນມາໃຫ້ 700 ບາດ ແລ້ວກະເອື້ອຍແອນ ເພິ່ນຝາກຕັ້ງແຕ່ມື້ນັ້ນລະ 6,000 ບາດ ແຕ່ວ່າເຮົາຊື້ເຄື່ອງຂອງຫຼາຍຢ່າງພີ່ນ້ອງ ຍັງເຫຼືອຢູ່ 1,500,000. ອ້າຍຕ້ອມ ຄົນລາວຫັ້ນແຫຼະ ເປັນໝໍ ເພິ່ນໂອນເງິນມາໃຫ້ 300,000 ກີບ ແລ້ວກະເອື້ອຍແກ້ວ ເພິ່ນຢູ່ບ້ານອະນຸ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໂອນເງິນ 1 ລ້ານກີບພີ່ນ້ອງ. ແລ້ວກະເອື້ອຍນິຕາ ເປັນຄົນໄທ ແຕ່ວ່າລາວຢູ່ຈີນນະ ແຕ່ວ່າເງິນເອື້ອຍເພິ່ນໂອນກະ 3,000 ບາດແມ່ນບໍ່? ບໍ່ແມ່ນ ແຕ່ວ່າເຮົາກໍຊື້ຫຍັງແດ່? ເຈົ້າຊື້ຫຍັງ? ຊື້ເຄື່ອງກິນນີ້ແຫຼະ ເຄື່ອງກິນ ແລ້ວກະ ໄຂ່ ແລ້ວກະເກືອ ປາແດກ ແປ້ງນົວ ໂດຍ ສະບູ ແຟັບ ໂດຍ ແລ້ວກະມອບເງິນໃຫ້ອີກ 500,000 ແລ້ວກະພໍດີເງິນຍັງເຫຼືອ 1 ລ້ານ ແລ້ວກະອ້າຍເພັດລາດີ ຫຼືວ່າອ້າຍໂຕ ລາວກະຢູ່ບ້ານດົງເຫັນ ເມືອງອາດສະພັງທອງ ແຂວງສະຫວັນນະເຂດ 100,000 ກີບ ແລ້ວກະເອື້ອຍວິວນ້ອຍ 300,000 ກີບນະ. ແຕ່ວ່າເຮົາກະໃຊ້ເງິນກະເບິດເລີຍພີ່ນ້ອງເນາະ ຊື້ໄມ້ຊື້ຕອກ ຍັງບໍ່ພໍອີກ ເທົ່າໃດ? 20,000 20,000 ເຮົາກໍເຕີມໃຫ້ເລີຍພີ່ນ້ອງເນາະ. ສຸດທ້າຍທ້າຍສຸດນີ້ ບ່າວເຈັບກໍຂໍອວຍພອນອວຍໄຊໃຫ້ແກ່ອ້າຍ ແລ້ວກໍໃຫ້ອ້າຍ ແລ້ວກໍເອື້ອຍທຸກໆຄົນເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ໃຫ້ມາເທົ່າໃດກໍຂໍໃຫ້ກັບຄືນສູ່ໄປຫາອ້າຍໆ ແລ້ວກໍເອື້ອຍໆ ຮ້ອຍເທົ່າພັນເທົ່າ ສາທຸ. ເຈີກັນຄລິບໜ້າພີ່ນ້ອງ ສຳລັບຄລິບນີ້ ສະບາຍດີເດີ ໄປ ບາຍບາຍພີ່ນ້ອງ.